ບາຍດີທຸກຄົນ ວັນນີ້ພາທຸກຄົນເກັບໝາກມ່ວງໄປກິນ ສົ້ມມ່ວງເດີ ມັນເກັບໝາກມ່ວງໄປກິນຢູ່ໄຮ່ ໄຮ່ໝາກມ່ວງ ມ່ວງນ້ອຍທຸກຄົນ. ນີ້ໝາກມ່ວງນ້ອຍ ກິນສົ້ມມື້ນີ້ ໝາກມ່ວງດົກຂະໜາດທຸກຄົນເອີຍ. ໝາກມ່ວງ ບໍ່ວ່າຕົ້ນໃດ ຕົ້ນນັ້ນກໍພໍແລ້ວ. ໂອ້ຍ ຊິເກັບໝາກມ່ວງກະຊອນລົງກິນສົ້ມ. ເກັບໝາກມ່ວງກະຊອນ. ນີ້ໝາກມ່ວງກະຊອນ ຕົ້ນນີ້ກໍດົກຂະໜາດທຸກຄົນ. ໝາກມ່ວງ ມ່ວງນ້ອຍ. ມ່ວງນ້ອຍນີ້ ເອົາໄປກິນສົ້ມຢູ່ຖຽງໄຮ່ມື້ນີ້. ຊິໄປໃສແມ່ອຸ? ໂອ້ຍ ບໍ່ໄດ້ຍິນດອກ ຍ່າງເສີຍ. ປີ້ງກະປອມທຸກຄົນ ຕອນເຂົ້າໄປຖ່າຍເດີ ຕອນເຂົ້າໄປຖ່າຍ ຖ່າຍຕອນປີ້ງ ຂອງຍານ ນີ້ກິນກະປອມເດ້ ມື້ນີ້ຄືເກົ່າ ບໍ່ມີແນວຫາ ເລາະໄປຖ່າຍທາງ ຂອງກະປອມແຖວທາງ ຊິຕຳໃສ່ໝາກມ່ວງນ້ອຍ ກິນລອບທ່ຽງນີ້ແຫຼະ. ເອົາ ຈັກໜ້ອຍ ທຸກຄົນ ຍຳໝາກມ່ວງ ໃສ່ຕົ້ມ ຕຳອັນນັ້ນ ກະປອມ. ນີ້ ຕຳໃສ່ນຳກັນກະປອມ ໜ້ອຍຊິກິນສົ້ມ. ພວກຕະຫຼາດລົດຈັກນີ້ມາເລາະຮອດໄຮ່ພີ້. ເຮັດຈັ່ງໃດເຕົ້າຫູ້ກໍບໍ່ລົງ ແລ້ວກໍ ຖົງເທົ່າໃດກໍບໍ່ລົງ ເອົາມາ ເອົາສອງຖົງຫັ້ນແຫຼະ. ຫວານກໍບໍ່ລົງ ແລ້ວເຂົ້າຜັດກໍບໍ່ລົງ ມັນຖືກບຸນ. ມີແຕ່ແນວບໍ່ລົງເບິດເນາະ. ຫຍັງກໍໄດ້ ຖືກບຸນຫຍັງວະ. ເບິ່ງຕະຫຼາດລົດຈັກເນາະ ຮອດດົງຮອດໄຮ່ພີ້ ຫາເລາະຂາຍ. ມີຫຍັງ ມີຫຍັງ ຊິເອົາເທົ່າໃດ? ຫ້າຖົງ ເຂົ້າປຸ້ນຍັງສອງ ເຂົ້າປຸ້ນກໍ 10 ຄືກັນ. ມາກ່ຽງກັບໄອ້ເພິ່ນກໍ ຫ້າຖົງອັນ 40 ໂລລຸງ. ໂອ້ຍ ເບຍຖົງໜຶ່ງ ຂາດໂພດ. ມາທຸກຄົນ ກິນເຂົ້າທ່ຽງ ຕົ້ມປາສຽນ ຕຳກະປອມ ໃສ່ໝາກມ່ວງນ້ອຍ. ເອົາແມ່ບ້ານເພິ່ນ ສະບາຍດີ ໂອ້ ກິນເຂົ້ານຳກັນເດີພີ່ນ້ອງ. ສາວຫຼ້າ ສາວຫຼ້າ ສາວກຸຢູ່ນຳກັນ ຮະ ຕຳກະປອມນຳກັນ ທຸກຄົນມາ. ອາຫານບ້ານເຮົາ. ມັນເປັນເສັ້ນເປັນສາຍຢູ່. ເປັນຫຍັງອີກ? ເອົາມາ ຕຳກະປອມໃສ່ມ່ວງໜ້ອຍ. ໃສ່ສົມຜັກສຽນ. ມາກິນເຂົ້າພີ່ນ້ອງ. ຕຳເສືອນີ້ຄັກຢູ່ ແຊບ ສົມຄືໄດ້ບາງຢ່າງ. ສົມ ແຕ່ນີ້ສົມກັບສົມ ສົມມະມ່ວງແດ່ຢູ່ ສົມກັນ. ແກງກໍຫວານ. ກິນເຂົ້າແລ້ວ ກິນສົມຕໍ່. ມາ ມາ. ສົມຕໍ່ເນາະ. ໃສ່ເປັນນ້ຳຕານຄ່ະ ເຜັດກຸ. ເອົາຕົວນີ້ສົມ ສົມມາ. ກິນມານັ່ງສົມ. ມາ. ກິນມາຕິລະ ບໍ່ເຫັນ. ນິດໜ້ອຍນີ້ເຂົາບໍ່ຢາກ ກິນຜູ້ດຽວ. ມັນຄ່ຳເລີຍນະ. ມັນກໍຖືກຢູ່. ມັນກໍເປັນສົມ ສົມກໍພໍດີກິນ. ເອົາມາກະຊາວທາງຫຼັງ ເອົາມານີ້ ນີ້. ນີ້ນະ ນັ່ງລົງ ດຽວຮອດແລ້ວ ນີ້. ລົດດີເອົາອອກບໍ່? ໃສ່ລົດດີເຜັດ. ນີ້ຫອຍ ຫອຍແມງພູ ຫອຍແຄງ ເຂົາເອີ້ນວ່າໄປກິນ. ເຕະຫຼືມັນ. ໂອ້ຍ ເຜັດໂພດກ້ອຍ. ເຜັດບໍ່? ມາ ນ້ຳຕານຫາມາ. ທັງສົ້ມທັງເຜັດ. ໃສ່ນ້ຳຕານຫາ. ນ້ຳຢານີ້ ນ້ຳຕານ. ໃສ່. ເອົາທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ກິນສົ້ມແລ້ວ ຄລິບນີ້ສ່ຳນີ້ເນາະທຸກຄົນ. ຄລິບໜ້າຈຶ່ງພໍ້ກັນໃໝ່ ບາຍບາຍ.